ເປັນຈັ່ງໃດ ໜ້າຕາຄືເສົ້າຈັ່ງໃດຈັ່ງໜຶ່ງແທ້ດຽວນີ້? ເມື່ອຍ. ເມື່ອຍ. ໂດຍ. ເມື່ອຍຫຍັງ? ເມື່ອຍໃຈ ເມື່ອຍຮ່າງກາຍ? ເມື່ອຍເອົານ້ອງນິວ. ເມື່ອຍເອົານ້ອງນິວ. ຂີ້ດື້ບໍ່? ເປັນຈັ່ງໃດ ຫຼືວ່າຈັ່ງໃດ? ຂີ້ດື້. ຂີ້ດື້ແດ່. ຫາກະເມັດໃຫ້ວາງໄປເຮືອນນ້ອງດາວກິນ. ບໍ່? ທີ່ໃຫ້ຕະຫຼອດ. ໂດຍ. ເຫັນໜ້າຕາເສົ້າຕະຫຼອດຫັ້ນນະ ກໍໄດ້ຖາມເບິ່ງນ້ອງກ່ອນວ່າຊັ້ນ ອຸກໃຈຄອບຄົວຫັ້ນແຫຼະເນາະ. ໂອ້ຍ ບໍ່ໄດ້ວ່າ ບໍ່ໄດ້ເປັນຫຍັງນະວ່າ ປັດຈຸບັນນີ້ຄື ທາງພໍ່ເປັນຈັ່ງໃດ? ທາງພໍ່ບໍ່ໄດ້ເຮັດສ້າງໃຫ້ເຮົາອຸກໃຈຫຍັງລະວ່າ? ພໍ່ກິນເຫຼົ້າຄູ່ມື້. ເນາະ. ພີ່ນ້ອງ FC ເນາະ ຢູ່ທີ່ເຮືອນນ້ອງດາວເນາະ ມື້ນີ້ວັນນີ້ນ້ອງມາຍມານັ່ງຢູ່ເຮືອນນ້ອງດາວເນາະ ພໍມີຮົ່ມມີເຢັນແດ່ ເບິ່ງເດີຫ່ານ ໂອ້ຍ ລະມັດລະວັງເດັກນ້ອຍນັ້ນເນາະ ນ້ອງດາວເພິ່ນກະເອົາຂອງເນາະໃຫ້ທັງນ້ອງມາຍ ມື້ນີ້ກໍໄດ້. ເອົາ ສະບາຍດີນ້ອງ ສະບາຍດີ. ມານັ່ງຮົ່ມຢູ່ພຸ້ນ ມີຮົ່ມບໍ່? ມີຢູ່ຕາລາງ. ຕາລາງບໍ່? ມັນຮົ່ມຢູ່ບໍ່ດຽວນີ້? ຮົ່ມຢູ່. ອໍ ຢ້ານວ່າຊ່ວງແດດນະ ມັນແດດຫັ້ນນະ. ມັນກໍເຢັນຢູ່ບໍ່? ເຢັນ. ໄປຊະໄປ ເຮົາເມືອນັ່ງຄຸຍກັນພຸ້ນແຫຼະພີ່ນ້ອງເອີຍ. ມື້ນີ້ກໍບໍ່ໄດ້ມີຫຍັງໃຫ້ ແຕ່ວ່າຢາກອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ໄວ້ ໄວ້ ໄວ້. ໄປຊະໄປ ເມືອເບິ່ງເຮືອນເຈົ້າໄປ. ເວົ້າໃຫ້ເພິ່ນຖືໂລດ ໃຫ້ເພິ່ນຖືໂລດ. ໄປ ຖືເມືອເຮືອນພຸ້ນ. ອຸ້ມ ອຸ້ມ ອຸ້ມ. ທ້າວຫຍັງເກາະ? ນິວ. ທ້າວນິວເນາະ. ເອົາໄປ ເມືອແປງຢູ່ເຮືອນເຈົ້າພຸ້ນເດີ. ເອົາໄປຊະໄປ. ໃຫ້ເດ້ນ້ອງໃໝ່ເອີຍ ເອົາໂລດ. ເຈົ້າໜ້ອຍມາສົ່ງເພິ່ນ ເພິ່ນຍັງບໍ່ໄດ້ມີງານປູຕາກະໂລ ແຕ່ວ່າຈື່ໄວ້ໄດ້ລະເນາະ ນ້ອງນິວເອົາເດີພີ່ນ້ອງເດີເນາະ ຫາຕົວນີ້ນະ. ເມືອອັບເດດກ່ອນ FC ເພິ່ນກໍວ່າ ໂອ້ ສົງສານນ້ອງມາຍ. ດຽວຊິອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ປັດຈຸບັນນີ້ເຮືອນຊານບ້ານຊ່ອງຂອງທາງນ້ອງດາວກຳລັງສ້າງກຳລັງສາຢູ່ເນາະ. ດຽວເຮົາໃຫ້ທາງຊ່າງເພິ່ນ ອັນນ່າ ທຳຕາມສະບາຍເລີຍເນາະ. ບ່າວຈິດເອງຊິອັບເດດນີ້ແຫຼະເນາະ ບ້ານນັ້ນບ້ານນີ້ນຳແດ່ແຫຼະ ພໍໄດ້ ອັນນ່າ ອັນນັ້ນ ອູ້ງານແລ້ວບັດນີ້ ໂອ້ຍ ອູ້ງານແລ້ວນີ້ ໃຫ້ຫາຍໃຈແດ່ຕິ ຫາຍໃຈແດ່ ດີໃຈ ດີໃຈກໍຍັງຊ່ອງເຫັນຢູ່ ເປັນແລ້ວບັດນີ້. ເອົາ ເວົ້າຢອກ ເມື່ອຍກໍພັກຜ່ອນເນາະ ເມື່ອຍກໍເຊົາເມື່ອຍແຫຼະເນາະ. ສູ້ໆແດ່ເອີຍເນາະ ເຮັດຈັ່ງໃດຊະ. ຮ້ອນເນາະ ບໍ່ໄດ້ວ່າລໍວັນຢູ່ບໍ່ໄປບາດ. ທາງເອື້ອຍລາວກໍບຸກອີ່ຫຼີເດ້ພີ່ນ້ອງເອີຍເນາະ ຕັ້ງແຕ່ເຊົ້າຈົນຄ່ຳ. ບໍ່ໃຊ່ລໍເຂົາຢູ່ນັ້ນບໍ່ແມ່ນ? ຄືກັນ ລໍນ້ອງຈ້ອຍ ຄືກັນອີກ. ລໍນ້ອງຈ້ອຍກໍຄືກັນ ມາທໍ່ນຳລໍ້ນີ້ກໍພໍແຮງແລ້ວເນາະ ຊ່າງກໍໄດ້ ບໍ່ທຳມະດາເດ້ພີ່ນ້ອງເອີຍ. ເມື່ອຍແລ້ວວ່າຊັ້ນ. ເອົາ ສູ້ໆ ສູ້ໆ ສະບາຍດີ ສະບາຍດີ. ອີກຈັກສອງສາມມື້ຊິມາບອກຂ່າວດີເດີ. ໂອ້ຍ ຂີ້ຕົວະລາວອີກແລ້ວພີ່ນ້ອງເອີຍ. ເອົາ ເວົ້າຢອກລາວ ເວົ້າຢອກ ໃຫ້ມີແຮງຍູ້ລໍ້ ເວົ້າຕົວະລາວໃຫ້ມີແຮງຍູ້ລໍ້ກ່ອນ ຕົວະໃຫ້ມີແຮງເນາະ. ເອົາ ເວົ້າຢອກໄປພີ່ນ້ອງເອີຍເນາະ. ອັນນີ້ກໍໄປເອົາມາຊ່ວງແລກໆກໍເຂີນກັນຢູ່ເດ້ພີ່ນ້ອງເອີຍ. ເຮົາເຫັນກັນເລື້ອຍບັດ ເນາະ ຄືນ້ອງຄືໜຸ່ມເນາະ ຄືເອື້ອຍຄືອ້າຍ ໃຜໆຄືກັນເນາະ ຊິປະມານນີ້ແຫຼະ. ເຮືອນນ້ອງຈ້ອຍນີ້ແຫຼະເນາະ ຖືວ່າສຳເລັດເສັດສິ້ນແລ້ວ ດີໃຈນຳ ຍິນດີນຳເນາະ ທີ່ອັນນັ້ນເນາະ ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ ກໍຖືວ່າ ໂອ້ ດີໃຈນຳເດີວ່າຊັ້ນ. ມີແຕ່ວ່າ ເອົາ ມາອັບເດດຢູ່ທີ່ເຮືອນທີ່ຊານນ້ອງໝາຍກ່ອນ ວ່າເປັນຈັ່ງໃດເນາະ. FC ເພິ່ນກໍຄອມເມັນກັນເຂົ້າມາວ່າ ໂອ້ ສົງສານເດ້ນ້ອງເພິ່ນ. ອ້າວ ສະບາຍດີບ່າວວຽງ. ໂດຍ ສະບາຍດີ ສະບາຍດີ ສະບາຍດີ. ໂດຍ ແບັດເບິດ. ແບັດເບິດ. ແບັດອັນໃດເບິດ? ແບັດໄມ້. ແບັດໄມ້ກັນສັ່ນ. ໂດຍ ເອົາ ບັດສຳລອງກ່ອນເດີ. ໂອ້ຍເນາະ ເນາະ ເອົາຊະເນາະ. ຂອງບໍ່ຈິດກຸ້ມໄດ໋ ບໍ່ຈິດນະ. ສີ່ຫ້າຫົກຄລິບພຸ້ນແຫຼະ ເຈັດຄລິບພຸ້ນແຫຼະ ໄດ້ຢູ່ ຫຼືວ່າ 10 ກໍໄດ້ຢູ່ 10 ຄລິບນະ ທີ່ແຕ່ເຈົ້າຂອງເບິດແຮງເວົ້າກ່ອນ. ແຕ່ວ່າເລື່ອງໄມຫັ້ນແຫຼະເນາະ ເມື່ອຍນຳໄມພີ່ນ້ອງ ບໍ່ມີໄມກໍໄດ້ສຽງຄ່ອຍໆ ຄືນ້ອງໝາຍນີ້ບໍ່ໄດ້ຍິນແລ້ວເນາະ. ເປັນຈັ່ງໃດ ໜ້າຕາຄືເສົ້າຈັ່ງໃດຈັ່ງໜຶ່ງແທ້ດຽວນີ້? ເມື່ອຍ. ເມື່ອຍ. ໂດຍ. ເມື່ອຍຫຍັງ? ເມື່ອຍໃຈ ເມື່ອຍຮ່າງກາຍ? ເມື່ອຍເອົານ້ອງນິວ. ເມື່ອຍເອົານ້ອງນິວ. ຂີ້ດື້ບໍ່? ເປັນຈັ່ງໃດ ຫຼືວ່າຈັ່ງໃດ? ຂີ້ດື້. ຂີ້ດື້ແດ່. ມາກໍເມັດໃຫ້ວາງໄປເຮືອນນ້ອງດາວກິນ. ບໍ່? ທີ່ໃຫ້ຕະຫຼອດ. ໂດຍ. ເຫັນໜ້າຕາເສົ້າຕະຫຼອດຫັ້ນນະ ກໍໄດ້ຖາມເບິ່ງນ້ອງກ່ອນວ່າຊັ້ນ ອຸກໃຈຄອບຄົວຫັ້ນແຫຼະເນາະ. ໂອ້ຍ ບໍ່ໄດ້ວ່າ ບໍ່ໄດ້ເປັນຫຍັງນະວ່າ ປັດຈຸບັນນີ້ຄື ທາງພໍ່ເປັນຈັ່ງໃດ? ທາງພໍ່ບໍ່ໄດ້ເຮັດສ້າງໃຫ້ເຮົາອຸກໃຈຫຍັງລະວ່າ? ພໍ່ກິນເຫຼົ້າຄູ່ມື້. ເນາະ ຕອນນີ້ຈັກຊິເວົ້າ ຈັກຊິວ່າຈັ່ງໃດ ພີ່ນ້ອງເອີຍ ຕອນນີ້ນະ. ບອກຫຼາຍບັດກໍຄືເກົ່າເນາະ. ໂດຍ. ຢຸດ ຄືວ່າຢຸດຊ່ວງໜຶ່ງແລ້ວກໍກັບຄືນມາອີກ ທາງສະພໍ່ກໍໄດ້. ເບິ່ງເດີຫຼ້າ ໄປເອົາຫຼານໄປ ເອົາລົງມາລຸ່ມພີ້ມາ ພາກັນລົງມາຫຼິ້ນຕາລ່າງພີ້ ພີ້. ເອົາເຈົ້າໄປເອົາໂລດເນາະ ສະເພາະຈັ່ງໜ້າຕາເສົ້າດອກນີ້ເນາະ. ພີ້ໆ ເອົາລົງມາຫານັ່ງຫຼິ້ນແຖວນີ້ແຫຼະ ມັນຈັ່ງບໍ່ເຈັບບໍ່ປວດ. ເນາະ ພາກັນປູສາດເນາະ ນັ່ງຂີ້ດິນນີ້ແຫຼະພີ່ນ້ອງເອີຍ. ຄັນວ່າເກາະໄດ້ເກາະໄປຄືເຮືອນນ້ອງຈ້ອຍນີ້ FC ເພິ່ນຍິນດີນຳເນາະ ເກາະຈົນຮອດຫ້ອງນ້ຳ ກວມຫ້ອງນ້ຳເລີຍກໍໄດ້ເນາະ ພໍດີງາມ. ພໍໄດ້ເຮັດຄອກສຳລັບໄວ້ຂອງຕ່າງຫາກຫັ້ນນະ. ຕົວນີ້ກໍອີກສ່ວນໜຶ່ງເນາະ ໄດ້ເທພື້ນອີກກໍ ໂອ້ ດີໃຈນຳ. ມາອັບເດດກ່ອນວ່າຊັ້ນເນາະ ລາງເທື່ອລາງທີບັດຜູ້ໃຫຍ່ເພິ່ນຢາກເຫັນຢູ່ວ່າເປັນຈັ່ງໃດ ເຮືອນຊານບ້ານຊ່ອງນ້ອງໝາຍ ບໍ່ຈິດຄືມາເລື້ອຍຢູ່ນາວ່າຊັ້ນເນາະ. ຍິນດີພີ່ນ້ອງເອີຍເນາະ ຍິນດີທັງຜູ້ຫຼັກຜູ້ໃຫຍ່ເພິ່ນ ຖ້າຫາກວ່າຢາກໃຫ້ເປັນສະພານບຸນໃຫ້ ບໍ່ໄດ້ໃກ້ບໍ່ໄດ້ໄກປານໃດນະ ຢູ່ແຖວນີ້ແຫຼະ. ເຮັດວຽກຢູ່ເຮືອນນ້ອງຖວຍທອງ ນ້ອງໄຊຫຼ້າ ນ້ອງໝາຍນີ້ກໍໃກ້ໆກັນຢູ່ ເອົາໃຫ້ຕໍ່ກັນເລີຍກໍແຮ່ງດີເນາະ ມັນຈັ່ງມີວຽກເຮັດຕະຫຼອດ. ສຸດແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຈັດການໃຫ້ເນາະ ບໍ່ຍາກດອກ. ເອົາເນາະ ມີແຕ່ວ່າຖ້າຫາກຜູ້ໃຫຍ່ເພິ່ນຢາກໃຫ້ເປັນສະພານບຸນໃຫ້ ກໍທາງບໍ່ຈິດເອງຍິນດີເດີເນາະ. ແລ້ວແຕ່ຈຸດປະສົງຂອງຜູ້ໃຫຍ່ເພິ່ນເລີຍ ຊິເຮັດຫຍັງກໍໄດ້ ເຮັດແບບໃດກໍໄດ້ເນາະ. ເນາະ ແຕ່ວ່າໃນເລື່ອງເຂົ້າເລື່ອງນ້ຳເຮົາຍັງມີຢູ່ຊ່ວງນີ້ເນາະ. ໂດຍ. ແຕ່ວ່າໃນເລື່ອງການຫາຢູ່ຫາກິນ ຖ້າຫາກວ່າບໍ່ມີນີ້ ຄືພາລູກພາເຕົ້າໄປຫາ. ໂດຍ. ມື້ເຊົ້ານີ້ວ່າຊິໄປ ບັດວ່າຊິໄປນຳເຂົາ ນ້ອງວີ ບັດນ້ອງເອ ບັດໃຫ້ເມືອນຳພໍ່. ບໍ່? ບັດເມືອຫາພໍ່ ແລ້ວບັດເຫັນພໍ່ກິນເຫຼົ້າ ບັດອອກມານຳເອື້ອຍອີກ. ຢາກເມືອນຳພໍ່ ຄິດຮອດພໍ່ຢູ່. ໂດຍ. ບັດພໍເຫັນພໍ່ໄດ້ກິນເຫຼົ້າແລ້ວ ບໍ່ຢາກຢູ່ນຳແລ້ວບາດ. ໂດຍ. ມານຳນ້ອງໃໝ່ອີກພີ່ນ້ອງເອີຍ ເນາະ. ເອົາ ຄືຊີ້ແຫຼະພີ່ນ້ອງເນາະ ມື້ທີ່ຜ່ານມາເຮົາບໍ່ໄດ້ອັນນ່າ ຖາມໄຖ່ນ້ອງປານໃດ ເນື່ອງຈາກວ່ານ້ອງກໍບໍ່ໄດ້ມາຢູ່ພີ້ເນາະ. ບັດນີ້ນ້ອງມາຢູ່ພີ້ກໍໄດ້ວ່າ ເອົ້າ ຖືໂອກາດອັບເດດນ້ອງໆເພິ່ນແລ້ວ ດຽວມາອັບເດດເຮືອນນ້ອງໝາຍກ່ອນວ່າຊັ້ນຫັ້ນນະ. ແຕ່ວ່າຄືເຮົາຮູ້ກັນນັ້ນແຫຼະ ເຮືອນຊານດ້ານແປ້ນນ້ອງໄດ້ສ່ຳນີ້ກໍຖືວ່າ ໂອ້ ເນາະ ໂອເຄແລ້ວລະ. ເລີ່ມຕົ້ນຈາກນອນເມື່ອຄືນນີ້ເປັນຄືນແລກ ຖາມຄວາມຮູ້ສຶກເປັນຈັ່ງໃດລະ? ຝັນຫຍັງແດ່? ບໍ່ໄດ້ຝັນ. ບໍ່ໄດ້ຝັນຫຍັງເລີຍ? ປະຕູກໍລັອກບໍ່ໄດ້. ອ້າວ ຢ້ານ. ຢ້ານ. ໂດຍ. ນອນເຮືອນໃໝ່ບັດຢ້ານບາດນີ້. ປະຕູລັອກບໍ່ໄດ້. ຕ້ອງແກ້ໄຂໃໝ່ເດີຊັ້ນເນາະ. ລັອກ ມັນລັອກກອນທາງໃນນະບໍ່ໄດ້. ໂຕໃນຫ້ອງ ໂຕກອນທາງໃນກໍບໍ່ໄດ້. ເອົາກອນໂຕນີ້ໄດ້ແລ້ວນີ້. ໂຕນີ້ໄດ້ແຕ່ໂຕບິດ. ໄດ້ແຕ່ໂຕບິດ. ໂດຍ. ໂຕທາງໃນບໍ່ນອນ ໂຕບິດກໍບໍ່ໄດ້ ໂຕລັອກກໍບໍ່ໄດ້. ມັນເກີດຈາກສາເຫດຫຍັງນະ? ເນາະ ກໍເລີຍນອນບໍ່ຫຼັບ. ໂດຍ. ເອົາເນາະ ບ່າວວຽງເພິ່ນຈັກແລ້ວນີ້? ຈັກແລ້ວ. ເພິ່ນຖາມຄວາມຮູ້ສຶກນີ້ບໍ່ ນອນເຮືອນໃໝ່? ໂດຍ. ແລ້ວເພິ່ນວ່າຈັ່ງໃດລະ ບ່າວວຽງ? ເພິ່ນວ່າຊິແປງໃຫ້ໃໝ່. ເອີ ເອົາຊັ້ນເນາະ ໂຕນີ້ບ່າວວຽງເພິ່ນຮູ້ແລ້ວ ກະເອົາໃຫ້ເພິ່ນວ່າໄປຊັ້ນເນາະ. ເອົາເນາະ ແນວນັ້ນແຫຼະພີ່ນ້ອງເອີຍ ວ່າຊິຖາມວ່າຝັນຫຍັງເນາະ ແບບວ່າບໍ່ຈັກຊ້ຳ ບໍ່ໄດ້ຝັນຊ້ຳເນາະ. ຢ່າບອກເດ້ເນາະ ນອນບໍ່ຫຼັບວ່າຊັ້ນ. ເປັນຫຍັງຄືນອນບໍ່ຫຼັບ? ຝັນເບິດຄືນພຸ້ນອີກແລ້ວເນາະ. ມີແຕ່ສູ້ໄປເນາະນ້ອງເດີ. ໂດຍ. FC ຫຼາຍໆທ່ານເພິ່ນຄອມເມັນກັນເຂົ້າມາໃຫ້ກຳລັງໃຈ ຊ່ອຍໃຫ້ກຳລັງໃຈຢູ່ ໃນເລື່ອງລູກເລື່ອງເຕົ້າກໍຄືເຫັນຫັ້ນແຫຼະ. ຕອນນີ້ປັດຈຸບັນນີ້ກໍຍັງນ້ອຍຢູ່ເນາະ. ໂດຍ. ຄືຜູ້ເປັນນ້ອງນີ້ກໍຈັກຊິໄປຫາເງິນຫາຄຳແບບໃດນີ້ເນາະ. ໂດຍ. ຍອມແຫຼະແມ່ນບໍ່? ໂດຍ. ຖ້າລູກບໍ່ໃຫຍ່ເນາະ. ໂດຍ. ຖ້າລູກບໍ່ໃຫຍ່ນີ້ແມ່ນສູ້ ຍັງຈັກຊິສູ້ແນວໃດ? ຄັນຊິປະລູກໄວ້ນຳພໍ່ກໍ ບໍ່ໄດ້ພໍປະຕື່ມອີກ ຊ້ຳປະໂລດແຫຼະເນາະ. ໂດຍ. ເຮີ້ຍ ຄືໄດ້ຍິນຂ່າວວ່າຊິໄປໄທນີ້ ຊິໄດ້ໄປຢູ່ບໍ່ລະ? ເພິ່ນວ່າຖ້ານ້ອງນ້ຳມາຈຶ່ງໄປ. ເອີ ນ້ອງນ້ຳເຫິງບໍ່ ນ້ອງນ້ຳຊິມາ? ໄປເບິດເດືອນນີ້. ນ້ອງນ້ຳ ໂອ້ ນ້ອງນ້ຳໄປໄທຄືກັນ ນ້ອງນ້ຳກະ ຢູ່ອັດຕະປື. ນ້ອງນ້ຳໄປເຮັດງານຫຍັງອັດຕະປື? ເຮັດງານລານມັນ. ລານມັນ. ໂດຍ. ລານມັນນີ້ຄືເຮົາໄປສວນມັນບໍ່? ໂດຍ ໄປຕາກມັນສວນມັນ. ໂອ້ ເດືອນເທົ່າໃດ ເພິ່ນໃຫ້ເທົ່າໃດອັນນັ້ນ? ເວົ້າວ່າເດືອນ 6 ລ້ານ. ໂອ້ ເດືອນ 6 ລ້ານ ມັນພໍຢູ່ຢູ່ເດ້ເນາະ. ແຕ່ວ່າເຮັດວຽກມື້ເຮັດມື້ບໍ່ໄດ້ເຮັດ. ໂອ້ ເພາະວ່າຝົນຕົກ. ເພິ່ນກໍຮັກບໍ່ ຮັກ ຫຼືວ່າບໍ່ໄດ້ເຮັດເພິ່ນກໍໄດ້ເງິນໃຫ້? ບໍ່ໄດ້ເຮັດກໍບໍ່ໄດ້ເງິນ. ເອີ ກໍມັນບໍ່ໄດ້ຕະຫຼອດເດ້ເນາະນ້ອງເນາະ. ນີ້ອອກມາພີ້. ໂອ້ຍເນາະ ພຸ້ນ ທາງນັ້ນພີ່ນ້ອງເອີຍ. ມາພີ້. ພຸ້ນ ລູກເພິ່ນກໍຊິໃຫຍ່ ຊິຍ່າງເມືອເຮືອນບໍ່? ໄປເອົາລູກບໍ່ ໄດ້ຢູ່ບໍ່? ພຸ້ນ ມາພີ້ ເອົາຂະໜົມ. ໂອ້ຍເນາະ ຕຶ້ມ ໂອ້ຍ ເຕະໝາກບານ ເຕະໝາກກະຕໍ້ ຕະເກາະ ພີ່ນ້ອງເອີຍ ຕຶ້ມ ໂອ້ຍ ຫຼິ້ນໄປຊັ້ນແຫຼະເນາະ ເດັກນ້ອຍ. ເອົາ ນັ້ນແຫຼະ ກະມີແຕ່ວ່າບໍ່ມີຫຍັງຫຼາຍເນາະ ດີໃຈນຳ. ແຕ່ວ່າເດີ່ນຂອງເຈົ້າຈົນຮອດພຸ້ນເນາະ ນີ້ເນາະ. ໂດຍ. ຮອດຂອງນ້ອງຈ້ອຍເລີຍພີ່ນ້ອງເອີຍ. ຖ້າຫາກວ່າມີຮົ້ວນີ້ ຄືອັດຕົວນັ້ນກໍໄດ້ນີ້ເນາະ. ໂດຍ. ອັດໄດ້ເນາະ ຕ້ອງອັດຢູ່ແລ້ວ ເພາະວ່າໂຊນນັ້ນນະ ປະຕູມັນຕ້ອງຢູ່ໂຊນນີ້ເນາະ ຕ້ອງອັດຢູ່ແລ້ວພີ່ນ້ອງເອີຍ. ພຸ້ນແຫຼະ ແດນຈຸແດນໂລດແຫຼະ ຄຳວ່າອັດນີ້ເນາະ. ລົດບໍ່ຈິດກໍປະໄວ້ໃສເດ້ບັດນີ້ເນາະ ຄັນວ່າໄດ້ມາ ມັນບໍ່ມີທາງເດ້ ມັນຕະກີ້ທາງນີ້ເນາະ ຄັນເຮົາບໍ່ໂຄ້ງມາທາງນີ້ເນາະ. ໂອ້ຍເນາະ ຂໍພຽງມີນະວ່າຊັ້ນເນາະ ນ້ອງມາຍ. ໂດຍ. ແຕ່ວ່າຍັງບໍ່ທັນໄດ້ມີງົບເທື່ອ ນີ້ລອງຖາມເບິ່ງຫັ້ນແຫຼະພີ່ນ້ອງເອີຍ. ເນາະ ທົນສູ້ໄປຫັ້ນແຫຼະ ເຮັດຈັ່ງໃດຊະ ຊ່ຳ ຈັກຊິວ່າຈັ່ງໃດ ເປັນເສົາຫຼັກເລີຍແຫຼະພີ່ນ້ອງເອີຍ. ພຸ້ນ ນັ່ງຫຼິ້ນນຳອັນນັ້ນ ບໍ່ມີຫຍັງ ຄ້ອນຕີເພິ່ນນັ້ນແຫຼະເນາະ ຈັບຕະຫຼອດ. ນ້ອງຫຍັງເກາະ? ນ້ອງນິວ. ນ້ອງນິວເພິ່ນເນາະ. ໂດຍ. ຈັບຕະຫຼອດ ອັນນັ້ນກໍໄດ້. ມີແຕ່ ເອົາວ່າ ມາຫານ້ອງ FC ເອີຍວ່າ ຂໍໃຫ້ທາງ FC ເພິ່ນໄດ້ເບິ່ງໄດ້ຊົມ ຊິໄດ້ນີ້. ອັນນີ້ຄືບ່ອນໜຶ້ງເຂົ້າໜຶ້ງນ້ຳນ້ອງນີ້ເນາະ. ໂດຍ. ມີໄຟບໍ່ນະ? ມີ ຕົ້ມນ້ຳຊົງນົມ. ໂອ້ ຕົ້ມນ້ຳຊົງນົມ. ໂດຍ. ເຮັດຢູ່ຄົວກິນແມ່ນຢູ່ນີ້ໂລດນີ້ເນາະ. ໂດຍ. ໂອ້ ນ້ຳກໍນ້ຳຂຸ້ນ ຊັ້ນຍວກຫຼາຍລະຂຸ້ນນ້ຳກໍ ເນາະ ມັນສີແດງໆ. ເອີ ໂອ້ ຢ້ານເດ້ເນາະ ຢ້ານເປັນຄືຂອງນ້ອງດາວ ນ້ອງຈ້ອຍເດ້ເນາະ ຂະໜາດຫຍຸ້ມຫຼາຍເດ້ນີ້ເນາະ. ກະວ່າປະມານຈັກຖັງ? ຊັ້ນຫຍຸ້ມບໍ່ເຕັມຖັງ ອັນນັ້ນກໍຂຸ້ນແລ້ວ. ມາ ລອງຫຍຸ້ມໃຫ້ເບິ່ງດູ. ໂອ້ຍ ມີບັນຫາແລ້ວພີ່ນ້ອງເອີຍເນາະ ບໍ່ເຊີນທີ່ເຮົາຊິໃຊ້ໄຫຼເດ້ເນາະ ຂະໜາດເຮົາຫຍຸ້ມຊື່ມັນຍັງຂຸ້ນເດ້. ນ້ອງມາຍນີ້ ໄຟຟ້າກໍມີແລ້ວ. ໂອ້ ອັນນີ້ບໍ່? ໂດຍ. ຢ້ານ ເອົາ ລອງຫຍຸ້ມເບິ່ງກ່ອນ ລອງຫຍຸ້ມເບິ່ງກ່ອນ. ໃຊ້ລະບິດຄັບ. ເອີ ແມ່ນໆໆໆ ອ້າຍເຂົ້າໃຈ ອ້າຍເຂົ້າໃຈ. ມັນຊິຫຼາຍສ່ຳໃດຫັ້ນນະ ມັນຊິເປັນຂຸ່ນຄືຂີ້ດິນນີ້. ໂດຍ. ເອີ ມັນນອນແລ້ວ. ເອີ ອັນນີ້ມັນນອນນີ້. ເອີ ເນາະ. ເອີ ມັນຊິເລີ່ມຂຶ້ນ ເລີ່ມໄດ໋. ລອງຫຍຸ້ມໂລດ. ໂອ້ ເລີ່ມເດ້ນີ້. ລອງຫຍຸ້ມຈັກເທື່ອ ລອງຫຍຸ້ມຈັກເທື່ອ. ເລີ່ມແລ້ວນີ້ພີ່ນ້ອງເອີຍ. ອ້າຍນັ້ນເດີ. ມັນໄດ້ແຕ່ອັນນັ້ນເດ້ນີ້ເນາະ. 3 ແມັດ 30 ແມັດບໍ່ 40 ແມັດບໍ່? ຈັກຢູ່ບໍ່ ເພິ່ນວ່າເທົ່າໃດ? ບໍ່. ເອີ ເນາະ ຢ້ານເປັນຄືຂອງນ້ອງລາວ ນ້ອງຈ້ອຍເດ້ເນາະ. ເປັນຫຍັງຄືຍາກແທ້ພີ່ນ້ອງເອີຍ ຫວັງນີ້ເນາະ. ໄປ ໄປ ໄປແລ້ວ ໄປຢູ່ຮົ່ມພຸ້ນ. ໂອ້ຍເນາະ ຜູ້ນັ້ນກໍໄປເລີຍ ຜູ້ນັ້ນກໍໄດ້ ໄປ ໄປເນາະ. ໝູ່ຢູ່ໃສກໍໄປນຳເນາະ. ເອີຍ ເພາະວ່າເພິ່ນຈະວ່າເມື່ອຍ ພີ່ນ້ອງເອີຍ ເມື່ອຍນະ ເມື່ອຍເອົາລູກ ໜ້າຕາເສົ້າອຸກໃຈນຳພໍ່ນຳແມ່. ໂຕນີ້ບໍ່ຈິດບໍ່ເວົ້າແຫຼະພີ່ນ້ອງເອີຍ ບໍ່ຖືກໃຜບໍ່ຈັກເນາະ ໂຕນີ້ເນາະ. ຄັນຊິດຽວເບິ່ງແມ່ ບັດແມ່ກໍບໍ່ມີ ອາໄສພໍ່ບັດເຫຼົ້າບາດນີ້. ໂອ້ ໂຕນີ້ກໍຖືວ່າຍອມນຳຄືກັນ ມີແຕ່ວ່າປ່ອຍໄປຕາມສະພາບການເນາະ ລໍລຸ້ນລໍຊົມໄປນຳກັນວ່າເພິ່ນຊິເປັນຈັ່ງໃດເນາະ ໃນເລື່ອງນ້ອງນົມເພິ່ນກໍໄດ້. ບ່າວຈິດເອງກໍ ໂອ້ຍເນາະ ໄດ້ແຕ່ເບິ່ງຊົມນີ້ແຫຼະ ອັບເດດໃຫ້ກັບ FC ໄດ້ເບິ່ງນີ້ແຫຼະ. ຢ່າຂີ້ລືຫຼາຍ ກູວ່າແມ່ແຮ່ງອຸກໃຈນີ້ ຈັກຢູ່ບໍ່ແມ່ເມື່ອຍນັ້ນເນາະ. ເຖົ້ານິວເອີຍເນາະ. ມີແຕ່ເບິ່ງໄປເນາະນ້ອງເນາະ ຟັງໄປ. ແຕ່ຫຍຸ້ມນ້ຳ ຫຍຸ້ມນ້ຳເຂົ້າຫ້ອງນ້ຳອີກ. ໂດຍ. ທັງຫຍຸ້ມເພື່ອຊິເຕັມເນາະ. ເພື່ອຊິເຕັມອີກພີ່ນ້ອງເອີຍ ແລ້ວກໍຫ້ອງນ້ຳຫ້ອງໃນນີ້ໃຊ້ໄດ້ສະດວກສະບາຍ ພຽງແຕ່ນ້ຳເນາະ. ໂດຍ. ນ້ຳ ແລ້ວກໍອັນນັ້ນເດ້ ໂບກ ບ່າວວຽງເພິ່ນຈັກເລີຍ ນ້ຳມັນອັ່ງນະ. ຍັງ. ນ້ຳມັນບໍ່ລົງໄປ. ລູກເດີ ລຸກຂຶ້ນເດີ ເບິ່ງ ນ້ຳມັນບໍ່ລົງເນາະ ຕ້ອງໄດ້ເທໃໝ່ເດ້ນີ້. ບໍ່ຈິດເຂົ້າໄປຫ້ອງນ້ຳພຸ້ນກີ້ນີ້ ໃຊ້ບໍລິການພີ່ນ້ອງເອີຍ. ເອົາ ຢ່າດອກ ຢ່ານ້ອງດອກ ປະໂລດ ປະດອກອັນນັ້ນນະ ເພິ່ນຊິເອົາ. ໂຕນີ້ຍັງມີບັນຫາຢູ່ພີ່ນ້ອງເອີຍເນາະ. ເອົາ ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ. ເປັນນ້ຳອັ່ງເນາະ ພີ່ນ້ອງ FC. ເຮົາບໍ່ໄດ້ ອັນນີ້ເພາະວ່ານ້ອງເພິ່ນເທເພື່ອຕິດຕາກະໂລເນາະ. ໂດຍ. ແຕ່ເຮົາບໍ່ໄດ້ມີຕາກະໂລເດ້ ຫ້ອງນ້ຳຫ້ອງໃນພີ່ນ້ອງເອີຍ. ສະອອກຫຼາຍເທື່ອແລ້ວນີ້. ອັນນີ້ໄດ໋. ໂດຍ ແຕ່ວ່າເຂົາເຈົ້າເຂົ້າແລ້ວມັນອັ່ງອີກ. ອາບນ້ຳອາບໃນກໍອັ່ງເນາະ. ໂດຍ. ເອີ ນີ້ຄື ເບິ່ງເດີ ເພາະວ່າບໍ່ໄດ້ນັ້ນເດ້ ເຮົາບໍ່ໄດ້ປູຕາກະໂລ ຄັນປູຕາກະໂລມັນກະ ນ້ອງໆເພິ່ນກະຊິນັ້ນແດ່. ນີ້ນ້ອງເພິ່ນເພື່ອປູຕາກະໂລ ນ້ອງໄຊຫຼ້າເພິ່ນປູເນາະ ໂຕນີ້ເນາະ. ຄິດວ່າປູຕາກະໂລວ່າຊັ້ນ ເພື່ອໄວ້ໃນອະນາຄົດວ່າຊັ້ນຫັ້ນນະ ພີ່ນ້ອງເອີຍ. ກໍເລີຍບໍ່ໄດ້ເຮັດໃຫ້ມັນຫຼຸບເນາະ. ມີແຕ່ວ່າເບິ່ງໄປນຳກັນ ເບິ່ງໄປນຳກັນພີ່ນ້ອງເອີຍ. ແມ່ນຫຍັງ? ສະບາຍດີເດີ ໂດຍ ສະບາຍດີ ສະບາຍດີ. ໂອ້ ຖືໄມ້ຄ້ອນໃຫຍ່ແທ້ນີ້. ບໍ່ໄດ້ເດ້ ໂອ້ຍ ດຶງອອກຈາກມືບໍ່ໄດ້ເດ້. ໂອ້ ມາກັນ ເອີຍ ນ້ອງຈ້ອຍ ອໍ ສະບາຍດີ ສະບາຍດີ. ກັນໂຈນບໍ່ລູກ? ພາກັນໄປໃສ? ຂຶ້ນໄປແປງ. ນ້ອງຖ້ວຍໃຫ້ບອກໃຫ້ເພິ່ນມາສ້ອມປະຕູ. ໂອ້ ນ້ອງຖ້ວຍບໍ່ເທິງນີ້? ແມ່ນ. ໂອ້ຍ ຂ້ອຍຄິດວ່າໄປທາງໃດ ກຸກແກັກກຸກແກັກນີ້ເນາະ. ຄິດວ່າໂຈນບໍ່? ເອີ. ນ້ອງເຮັດຈັບໄມ້ຄ້ອນໃຫຍ່ເນາະ. ແມ່ນ. ເພາະມັນບໍ່ຢາກລົງ. ເອົາ ມື້ແລງນອນຫຼັບຝັນດີຢູ່ດອກ ຊັ້ນມື້ແລງນີ້ ທາງບ່າວວຽງເພິ່ນໃຫ້ທາງນ້ອງຕຸຍທອງມາແກ້ໄຂແລ້ວ. ເອົ້າ ເຫັນໝູ່ບໍ່ໄດ້ເດ້ນີ້ເນາະ. ໄປຊະເດີນ້ອງເດີ ສູ້ໆເນາະ ໃຫ້ກຳລັງໃຈ. ດຽວອັບເດດໃຫ້ກັບພີ່ກັບນ້ອງເບິ່ງມື້ຕໍ່ໄປຫັ້ນແຫຼະ. ຊ່ວງນີ້ປັດຈຸບັນນີ້ກໍອົດທົນໄປກ່ອນເນາະ. ອົດທົນລ້ຽງລູກລ້ຽງເຕົ້າໃຫ້ມັນໃຫຍ່ ໃຫຍ່ແລ້ວກໍຄືຊິສະບາຍ. ຫາເງິນຫາຄຳຊ່ອຍກັນເນາະ. ໄປ ນ້ອງເອີຍ ເອົ້າ ສະບາຍດີ ສະບາຍດີ. ໄປຊະເນາະ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ທາງບໍ່ຈິດເອງກະໄດ້ຖ່າຍໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ຢູ່ເຮືອນຊານດອນແປ້ນຂອງທາງນ້ອງໝາຍເພິ່ນກະໂຕນີ້ແຫຼະ. ໃນເລື່ອງ ອັນນ່າ ການເຮັດເຮືອນຄົວເນາະ ຫຼືວ່າການເທນີ້ເນາະ FC ເພິ່ນກະ ມັນກໍອອກມານີ້ເນາະ ບ່ອນນັ່ງຫຼິ້ນກະແມ່ນ ບ່ອນເຮັດຢູ່ຄົວກິນກະຢູ່ໂຊນນັ້ນກະໄດ້ເນາະ. ເຮົາເຮັດເອົາບໍ່ສັງມາວາງໄວ້ ແລ້ວກະຫາເຮັດຄອກໄວ້ ກະຖືວ່າໂອເຄ. FC ເຄີຍເຫັນບໍ່ ເຮືອນນ້ອງ ອັນນ່າ ນ້ອງແດງນ້ອຍເນາະ ນ້ອງແດງນ້ອຍແຕ່ກີ້ນະ ຖືວ່າເຮັດແບບນັ້ນກະໂອເຄຢູ່ ເຮົາເທເບິດນີ້ ໂຊນນີ້ເປັນໂຊນນັ່ງ ໂຊນນັ້ນເຮົາກະເອົາຕະນົງຕະໜ່າງມາເນາະ ຂັງໄວ້ ມຸງໄວ້ຊີ້ ໂອ້ຍ ຄັກປານຫຍັງພີ່ນ້ອງເອີຍ. ນີ້ຄືງົບກະຄືຊິບໍ່ຫຼາຍປານໃດແບບນີ້ຫັ້ນນະພີ່ນ້ອງ. ເອົາຊັ້ນເນາະ ສຳລັບຄລິບນີ້ທາງບໍ່ຈິດເອງກະບໍ່ມີຫຍັງຫຼາຍເນາະ ມາອັບເດດໃຫ້ກັບທາງຜູ້ຫຼັກຜູ້ໃຫຍ່ເນາະ ທີ່ເຄີຍຊົດຊ່ວຍນ້ອງໝາຍ ແລ້ວກະໃນເລື່ອງ ອັນນ່າ ເຮືອນຊານດອນແປ້ນແບບນີ້ແຫຼະພີ່ນ້ອງເອີຍ. ຜູ້ຫຼັກຜູ້ໃຫຍ່ FC ທຸກໆທ່ານຫັ້ນແຫຼະ ທີ່ວ່າຄອຍໃຫ້ກຳລັງໃຈນ້ອງເພິ່ນຢູ່ເນາະ ໃຫຍ່ເພິ່ນຊົດຊ່ວຍໂຕນີ້ ເຮືອນຊານດອນແປ້ນແລ້ວນີ້ກະ ໂອ້ ດີໃຈນຳເພິ່ນ. ມີແຕ່ວ່າພຸ້ນແຫຼະ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນ ອັນນ່າ ຄອບຄົວນ້ອງໝາຍບັດນີ້ກະໄດ້ເນາະ. ໄປຊັ້ນ FC ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງເດີພີ່ນ້ອງເດີ.